ຄິດວ່າຊິຕົກມື້ໃດ? ຊິຕົງກັບມື້ໃດຄິດວ່າ? ຄິດກໍມື້ວັນສຸກ. ສຸກຊິມານີ້ບໍ່? ແມ່ນ ວັນສຸກ ວັນທີ 9. ມື້ນີ້ວັນຈັນ. ແມ່ນ. ເຮີ້ຍ ເປັນຫວັດເປັນໄອພີ່ນ້ອງເອີຍເນາະ. ວານນີ້ກິນຢາເບິດສອງເມັດພີ່ນ້ອງເອີຍ ເຈັບຫົວແຮງອີ່ຫຼີມື້ວານນີ້ພີ່ນ້ອງເອີຍເນາະ. ເປັນໄຂ້ເນາະ ແບບໂຕຮ້ອນເຈັບຫົວ ກິນຢາທີ່ວ່າມັນແຮງໆແດ່ຈຶ່ງລົງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດເລື່ອງຂຶ້ນເຮືອນຂຶ້ນຊານໃໝ່ທາງອາເຈືອງເຮົາເນາະ ໄດ້ເລີກໄດ້ຍາມແລ້ວບໍ່? ກະອາທິດໜຶ່ງພໍດີພີ່ນ້ອງເອີຍເນາະ ເດີນທາງກັບບ້ານກັບຊ່ອງ ຫວນທາງມາມື້ນີ້ກະ ໂອ້ຍ ພີ່ນ້ອງເອີຍເນາະ ມານີ້ແຫຼະເຮືອນອາເຈືອງເນາະ ໄດ້ມື້ໄດ້ວັນເນາະ ຫາໝູຫາໝາຫາໄກ່ໄດ້ແລ້ວບໍ່ພີ່ນ້ອງເອີຍເນາະ. ມື້ໃດເນາະ ຊິໄດ້ຂຶ້ນເຮືອນຂຶ້ນຊານ ຂຶ້ນແລ້ວເສັດສິ້ນແລ້ວກະຈົບແລ້ວພີ່ນ້ອງເອີຍເນາະ. ເອົາ ແລ້ວກະມີເລື່ອງຕໍ່ເຕີມກໍຄືນີ້ແຫຼະພີ່ນ້ອງເນາະ ເລື່ອງທີ່ຊື້ທີ່ດິນເນາະ ໃຫ້ທາງອາເຈືອງນີ້ແຫຼະ ທີ່ວ່າທາງແມ່ເພິ່ນຊື້ຂະຫຍາຍອອກມາອີກເນາະ ກໍຖືວ່າໂອເຄແລ້ວພີ່ນ້ອງເນາະ. ທາງແມ່ເພິ່ນໄດ້ຝາກເງິນມາແລ້ວ ສຳລັບຊື້ດິນນີ້ 10,000 ນີ້ເນາະ ຊື້ດິນ ສະເພາະຊື້ດິນເນາະ ເງິນສະເພາະຊື້ດິນ 10,000 ບາດ ທາງແມ່ເພິ່ນກໍຝາກມາຮຽບຮ້ອຍເນາະ. ແລະກໍມີແຕ່ວ່າ ດຽວຖາມເພີ່ມເຕີມໂຕນີ້ກ່ອນ ດຽວເລື່ອງຂະຫຍາຍດິນດອນອອກ ດຽວຈັ່ງພຸ້ນລະ ທາງພໍ່ລາວພຸ້ນລະພີ່ນ້ອງເນາະ. ຖາມທາງພໍ່ລາວ ເພາະວ່າຢ້ານລາວບໍ່ຢູ່ພີ່ນ້ອງເອີຍເນາະ. ພໍ່ຕ້ອງແທກດ້ານທີ່ ດ້ານນີ້ກໍດຶງອອກເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນມື້ນີ້ກະ ໂອ້ ທາງອາເຈືອງຄືຊິບໍ່ໄດ້ໄປຫາແກ່ກ້ວຍແກ່ມັນຕິພີ່ນ້ອງເອີຍເນາະ. ນ້ອງສາວລາວກໍຍັງຢູ່ຢູ່ບໍ່ພີ່ນ້ອງເອີຍ? ລົດອີ່ຫຍັງລາວກໍຄືຊິຂີ່ໄດ້ແຫຼະເນາະ. ໂຕ ທາສີໃໝ່ເບິດລະບັດນີ້ ງາມຄັກກະດີເນາະ. ອ່ອງຕ່ອງຢູ່ພີ່ນ້ອງເອີຍ ຄັກອີ່ຫຼີອັນນີ້. ສີແຈ່ມໃສເລີຍບາດນີ້ເນາະ. ໂອ້ ລາວໄດ້ໄຟໂຊລາເຊວສ່ອງຕ່ຳລົງມານີ້ເນາະ. ໄປຊະພີ່ນ້ອງ ຈັ່ງໃດກະເທົ່ານັ້ນ ເຂົ້າໄປຫາທາງເຈືອງ ຖາມຂ່າວຖາມຄາວເນາະ ເປັນຈັ່ງໃດ. ຊ່ວງນີ້ກະເຫັນແຕ່ວ່າໄປເອົາແຮງເອົາແຮງເລີຍພີ່ນ້ອງເອີຍ ບໍ່ໄດ້ຄ່ອຍໄດ້ຢູ່ເນາະ ລາວກໍໄດ້ໄປຢ່າງດຽວເນາະ. ອຶບ ໂອ້ຍ ໄປ ໄປເນາະ. ໂອ້ ໂອ້ ລົມຫ້ວຍໆນີ້ເຮັດໃຫ້ອັນວ່າຂີ້ມູກເດີພີ່ນ້ອງເອີຍເນາະ ຂີ້ມູກຕັນລາງ. ເປັນຈັ່ງໃດ ຢູ່ກະຕ໊ອບນ້ອຍຢູ່ເກົ່າລາວກໍໄດ້ເນາະ ທັນໄດ້ນອນເຮືອນໃໝ່ ທັນໄດ້ຂຶ້ນ ແປນກ້ຽງກ່ອຍບໍ່ໄດ້ເດ້ນີ້ ໝາກຕອກໝາກແຕງ ຂີ້ເຫຍື້ອຂີ້ຕອງລາວຈົນຂຶ້ນອີກນີ້ເນາະ ຫຍ້າລາວຈົນຂຶ້ນອີກເດ້. ອັນຊຸມໆນີ້ອີ່ຫຍັງນີ້ນະ ອາເຈືອງ? ຮະ? ອັນຊຸມໆນີ້ ບໍ່ ມັນເປື້ອນ. ຮະ? ວ່າຮອຍຫຍັງວະ ອັນຊຸມໆນີ້? ຮອຍຕົ້ນກ້ວຍບໍ່? ຕົ້ນກ້ວຍເດ້ເນາະ. ໂດຍ ມັນເປັນນ້ຳຂຶ້ນມາເນາະ. ໂດຍ. ມັນຊຸມກ້ວຍເດ້ເນາະ. ໂອ້ຍເນາະ ເປັນຈັ່ງໃດຈັ່ງໃດ ຄືຊ່າງຫາວອດໆແທ້ເຮີ້ຍ. ຮະ? ຢາກນອນ. ໄປໃສມາແຕ່ເຊົ້ານະ? ບໍ່ໄດ້ໄປໃສ. ບໍ່? ເມື່ອຍເຮັດວຽກຄູ່ມື້. ເມື່ອຍບໍ່? ໂດຍ. ໄປຊຸມື້ບໍ່ຊ່ວງນີ້? ໂດຍ. ໂອ້ຍ ສະບາຍດີ ສະບາຍດີເນາະ. ໂດຍ. ບໍ່ຄ່ອຍໄດ້ຢູ່ເຮືອນຕິ? ໂດຍ. ໂດຍ ໄປຕະຫຼອດເລີຍເນາະ. ໂດຍ. ອໍ ເພາະວ່າມາມື້ວານນີ້ກໍບໍ່ພໍ້ຫວາ. ໂດຍ. ເນາະ ກັບມັນຄ່ຳແລ້ວ ບ່າວບຸນກໍບໍ່ໄດ້ເຂົ້າມາ ເຂົ້າມາຕອນຮອບນັ້ນ ບ່າວຊຽງກໍວ່າລາວໄປເອົາແຮງເນາະ. ຊ່ວງນີ້ກໍໄປເອົາເຫື່ອເອົາແຮງຕະຫຼອດລາວກໍໄດ້ເນາະ ເອົາແຮງຈົນຈ່ອຍເນາະ. ໂດຍ. ໄຫວແລ້ວ ເອົາແຮງຫຼາຍກະ. ໂອ້ ໄມ້ຕອກຫອກຕາເກັບໄວ້ແລ້ວນີ້ເນາະ. ໂດຍ. ເກັບໄວ້ນີ້ແລ້ວນີ້ນີ້. ໂອ້ ເອົາ ເອົາ ພີ່ນ້ອງ ຖືວ່າເກັບໄວ້ຢ່າງດີເນາະ. ເປັນຈັ່ງໃດ ທາງເທິງປັດກວາດແປນເບິດແລ້ວບໍ່? ໂດຍ. ໄປ ພາບ່າວບຸນຂຶ້ນໄປເບິ່ງແດ່ດູ. ຍັງບໍ່ໄດ້ເບິ່ງເລີຍ ຫຼັງຈາກທີ່ວ່າເພິ່ນເຮັດແລ້ວລາຍລະອຽດເລີຍພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເກັບສີເກັບຫຍັງແລ້ວຫັ້ນນະ. ຮຶບ ຮຶບ ໂອ້ ທາເບິດເລີຍບໍ່ນີ້ນະ? ໂດຍ. ໂອ້ ອໍ ເອົາລຸ້ນທາອັນແປ້ນນຳ. ໂດຍ. ມັນເຫຼືອວ່າຕິ? ມັນເຫຼືອ. ໂອ້ ມັນກໍງາມເລີຍເນາະ. ໂດຍ. ທາແປ້ນນຳ ຖືວ່າທາໄປເລີຍ. ຂ້າງໃນເດ້. ໂອ້ ຄັກອີ່ຫຼີນີ້ເນາະ. ໂດຍ. ເອົາສາດມາປູບັດນີ້ເນາະ. ໂດຍ. ໂອ້ ອັນນີ້ມັນ ໄມ້ມັນຫ້າວນະ ມັນຢາກຫ່າງເນາະ. ໂດຍ. ເພາະວ່າຕອນເຮົາປູໄມ້ດິບເດ້. ເຮືອນໃຜກໍເປັນຄືກັນແບບນີ້ນະ. ໂດຍ. ເພາະວ່າຕອນເຮົາປູໄມ້ມັນດິບເດ້ ຕອນປູນີ້ແຈບຢ່າງດີເລີຍ ແຕ່ວ່າພໍອັນວ່າມັນຫ່ຽວແລ້ວກໍເປັນອັນນີ້ແລ້ວນີ້. ມີແຕ່ວ່າເຮົາປູສາດເອົາ ເອົາຈັກຕັດຫຍ້າມາໄວ້ເທິງ. ໂດຍ. ໄດ້ໃຊ້ງານຈັກເທື່ອແລ້ວນີ້? ເທື່ອໜຶ່ງແລ້ວ. ໄປຕັດຂອງຕົວເອງບໍ່ ຫຼືວ່າຮັບຈ້າງ? ໄປຕັດມັນ. ຕັດມັນ. ໂດຍ ຕັດສວນມັນ. ຈັກໃໝ່ພີ່ນ້ອງເອີຍເນາະ ຄັກເດ້ນີ້ ສຽງຕຣັນ ຕຣັນ ໂດຍ ຕຣັນ ຕຣັນເນາະ. ໂດຍ. ເອົາ ຖືວ່າປັດກວາດຮຽບຮ້ອຍພີ່ນ້ອງເອີຍເນາະ ສະອາດສະອ້ານຮຽບຮ້ອຍ ທາສີເຫຼືອມບະໆເນາະ. ໂດຍ. ແມງວັນຈັບກໍນັ້ນເດ້ນີ້ ແມງວັນຈັບກໍເມີນລຸຍໆເນາະ. ໂດຍ. ເອົາ ເບິ່ງຕັ້ງກ້ອງກ່ອນພີ່ນ້ອງເອີຍ ຢືນໂອ້ຢືນລົມກັບທັງອາເຈືອງກ່ອນ ເປັນຈັ່ງໃດ? ທາງນ້ອງສາວທັນໄດ້ເມືອບໍ່? ຍັງ. ເພິ່ນຊິເມືອມື້ໃດຊະ? ລາວຢາກເມືອ ແຕ່ວ່າເຂົາວ່າໃຫ້ອົດກ່ອນ ໃຫ້ເອົາຫຼານກ່ອນ. ຫຶ? ອົດເອົາຫຼານກ່ອນ. ໂດຍ. ໂອ້ ມາ ໂອ້ ທາງນັ້ນເພິ່ນມາເບິ່ງນ້ຳບໍ່? ໂດຍ. ນ້ຳປະປາເນາະ. ໂດຍ. ອໍ ນ້ຳປະປາ ມີນ້ຳປະປາເຂົ້າໄດ້ນີ້ເນາະ. ໂດຍ. ໂອ້ ທາງບໍ່ຊຽງພີ່ນ້ອງເອີຍເນາະ. ມັນຍ້ອນແສງໄດ້ຈຽງທາງນີ້ ຢືນທາງໜ້າຕ່າງເຮົາ ຍ້ອນແສງ ຍ້ອນແສງ ເປີດປະຕູເດີ. ເດີມຄືເກົ່າເນາະ ຍ້ອນແສງພີ່ນ້ອງເອີຍ. ເອົາ ນັ້ນລະ ນີ້ກະ ນີ້ເພິ່ນຖອດໄດ້ເນາະ. ໂດຍ. ມີຈຸກຢູ່ເດ້ເນາະ ເວລາເພິ່ນຖອດ. ສະບາຍເນາະ. ໂດຍ. ຄັກແລ້ວ ຄັກແລ້ວ. ເອົາ ໃຫ້ໄດ້ເລີກໄດ້ຍາມແລ້ວບໍ່ ມື້ອັນຂຶ້ນເຮືອນຂຶ້ນຊານ? ຍັງ. ມື້ໃດ? ບໍ່ແມ່ນແລ້ວເບິດ ຢູ່ແຕ່ພຸ້ນມາຮອດພີ້ເລີຍ. ຍັງເລືອກມື້ກ່ອນ ຢ້ານ ຍັງຖາມພໍ່ 8 ແມັດ 8 ແມັດ ຂໍສອງເສັ້ນ ຍັງບໍ່ໄດ້ຖາມພໍ່. ບໍ່ໄດ້ຖາມພໍ່. ໂດຍ. ເປັນເສັ້ນ ນັບເປັນເສັ້ນມາແລ້ວບັດ. ຄິດວ່າຊິຕົກມື້ໃດ? ຊິຕົງກັບມື້ໃດຄິດວ່າ? ຄິດກໍມື້ວັນສຸກ. ສຸກຊິມານີ້ບໍ່? ແມ່ນ ວັນສຸກ ວັນທີ 9. ມື້ນີ້ວັນຈັນ. ແມ່ນ. ເຮົາກໍບໍ່ຮູ້ວ່າໄລຍະສັ້ນໄລຍະຍາວເດ້ເນາະ. ປະມານວັນທີ 9 ພຸ້ນ. ໂດຍ. ມື້ນີ້ວັນທີ 5. ໂດຍ. 5 ແລ້ວເນາະ. ໂດຍ. ອໍ ທີ 4 ບໍ່ ທີ 5 ບໍ່? ທີ 5 ມື້ນີ້. ໂດຍ. ສຸດຂອງມັນຫັ້ນນະ ສຸດຫ້າຫັ້ນນະ ເນາະ. ຈາກຮາກໄປຫັ້ນກໍ ຫາມື້ຫາວັນກ່ອນເນາະ. ເສັ້ນລະ ມັນຊິຈັກແມັດ? ຍັງ ຍັງບໍ່ທັນໄດ້ເລີກໄດ້ຍາມເນາະ. ໂດຍ. ໂດຍ ໂດຍ ໂດຍ. ພໍດີວ່ານີ້ແຫຼະ ເລື່ອງອັນນ່າ ອັນທາງທີ່ອັນນ່າ ຊື້ດິນອອກໃຫ້ເຈົ້າອີກ 4 ແມັດນີ້ກະ ທາງພໍ່ລາວກໍຕົກລົງແລ້ວເນາະ. ໂດຍ. ລາວວ່າໃຫ້ໄດ້ແຕ່ສີ່ເນາະ. ໂດຍ. ດຽວອັນມື້ແລງເຮົາຈັ່ງຫາແມັດມາວັດເບິ່ງເນາະ. ໂດຍ. ມື້ພຸ້ນແຫຼະ ມື້ອັນນັ້ນ ອັນນັ້ນພຸ້ນແຫຼະ ດຽວນັດໝາຍລາວຈຸບເຈືອກ່ອນ. ໂດຍ. ດຽວນັດໝາຍລາວຮຽບຮ້ອຍແລ້ວຈັ່ງແທກອອກໄປເນາະ. ໂດຍ. ແຕ່ວ່າໂຕນີ້ນະ ເຮົາບໍ່ໄດ້ແບບວ່າຊື້ແບບວ່າ ອັນນີ້ເຮົາມີແຕ່ເຮົາຊື້ແບບວ່າຂະຫຍາຍເອົາອັນນີ້ໄປຊື່ໆ ເຮົາບໍ່ໄດ້ຊື້ແບບວ່າ ຄືທີແລກເຮົາຕ້ອງເຊັນຫຍັງຂ້າງໃນເນາະ. ໂດຍ. ແຕ່ອັນນີ້ເຮົາຊື້ຂະຫຍາຍ ບໍ່ຈຳເປັນຕ້ອງເຊັນກໍໄດ້ ໂຕນີ້ເນາະ. ໂດຍ. ເຮົາແຄ່ຂະຫຍາຍອອກໄປ ເຮົາກໍຮູ້ຢູ່ແລ້ວວ່າເຮົາຊື້ອອກເພີ່ມເນາະ. ດຽວຈັ່ງໃດກໍດຽວຈັ່ງຄ່ອຍວ່າກັນ ໂຕນີ້ໃຫ້ຮຽບຮ້ອຍທາງນີ້ກ່ອນເນາະ ເພິ່ນກຳລັງຊິມາຝັງນ້ຳປະປົງປະປາແລ້ວເນາະ. ໂດຍ. ຊຸມື້ນີ້ໃຊ້ນ້ຳໃສຊະ? ນ້ຳສະອອນ ເອື້ອຍອອນ. ວ່າຍັງໃຊ້ນຳລາວຢູ່ບໍ່? ໂດຍ. ເອົ້າ. ນ້ຳປະປາລາວ ນ້ຳສ້າງລາວປິດແລ້ວ. ນ້ຳສ້າງເບິດບໍ່? ໂດຍ. ບໍ່ໄດ້ໝົດ ແຕ່ວ່າເຂົາບໍ່ໃຫ້ຕັກ. ແລ້ວບັດນີ້ລາວໃຫ້ໃຊ້ນ້ຳປະປາ? ໂດຍ. ນ້ຳສ້າງລາວຍັງຈົ່ງນຳເຂົາເດ້. ເອົ້າ ບັດນ້ຳສ້າງເປັນຫຍັງຄືຈົ່ງໄວ້? ລາວຈົ່ງກັນ. ຈົ່ງກັນກັບໝູ່ຫຼັງໂຕນັ້ນ. ບັດນີ້ເລີຍຕໍ່ນ້ຳປະປາຂອງລາວ. ໂດຍ. ລາວນີ້ມີທັງນ້ຳປະປາທັງນ້ຳສ້າງບໍ່? ໂດຍ. ແຕ່ວ່ານ້ຳສ້າງດຽວນີ້ລາວກໍບໍ່ໄດ້ຕັກຊ້ຳ. ມັນຕ້ອງແຕ່ພຸ້ນມາພຸ້ນມັນກໍເປັນ ໂດຍ ໂດຍ. ເອົາ ເລື່ອງຂຶ້ນເຮືອນຂຶ້ນຊານນີ້ກໍດຽວລໍຖາມພໍ່ກ່ອນເນາະ. ໂດຍ. ຊິໄດ້ຫຍັງເດ້ເນາະ ມາເຮັດນີ້ເນາະ. ໂດຍ. ຄິດວ່າ ຮະ? ຄິດວ່າ ຈັກແຫຼະ. ໄດ້ແບບວ່າຂອງຢູ່ຂອງກິນຫັ້ນນະ ຕຽມຂອງຢູ່ຂອງກິນນີ້. ຍັງບໍ່ມີຫຍັງ ຍັງບໍ່ມີຫຍັງຊ້ຳ. ໂດຍ. ແຕ່ວ່າມີກະເຮັດຊ່ຳເຮົາໄດ້ ເຮົາມີນະເນາະ. ໂດຍ. ມີຊ່ຳໃດກະຊ່ຳນັ້ນ ພໍເປັນພິທີ ພໍໄດ້ຂຶ້ນຢູ່ຂຶ້ນເຊົາເນາະ. ໂດຍ. ພໍໄດ້ເປັນຮີດເປັນຄອງຫັ້ນແຫຼະ ຈ້ຳບອກຜີບອກສາງແດ່ເນາະ. ໂດຍ. ເພາະວ່າເປັນເຮືອນຢູ່ພີ້ກໍຕ້ອງຈ້ຳບອກຜີຢູ່ແລ້ວເນາະ. ໂດຍ. ຫຼັກໆນີ້ຈ້ຳບອກຜີນະ ຮີດເພິ່ນນະ. ຖ້າເຮົາບໍ່ຈ້ຳບອກນີ້ກະເປັນຈັ່ງໃດ? ຢ້ານມັນກໍບໍ່ຈື່ຄືກັນ. ມັນບໍ່ຈື່ວ່າເຮືອນເຮົາ. ມັນບໍ່ຈື່ ຜີມັນບໍ່ຈື່. ໂດຍ. ຜີບໍ່ຈື່ນີ້ຄືຜີບໍ່ຮູ້ເນາະ. ໂດຍ. ຜີໄມ່ຮູ້ວ່າມີບ້ານໃໝ່ເນາະ. ໂດຍ. ເອົາ ມື້ນີ້ກໍບໍ່ໄດ້ໄປໃສ ພັກເລີຍບໍ່ມື້ນີ້ ເບິດມື້ເລີຍບໍ່? ໂດຍ ພັກ. ອໍ. ເມື່ອຍແຮງ ເຮັດວຽກຄູ່ມື້. ຕັ້ງແຕ່ຊຸມບ່າວບຸນກັບນີ້ບໍ່ໄດ້ຄ່ອຍຢຸດເລີຍບໍ່? ໂດຍ. ອໍ. ຕະຫຼອດເລີຍ ບໍ່ໄດ້ພັກມື້ໃດ ມີແຕ່ໄປເອົາແຮງໝູ່. ເມຍກໍໄປນຳກັນ? ໂດຍ ເມຍໄປແຕ່ຂຶ້ນມັນ ເຮົາທັງໄປກົ້ນທັງໄປຂຶ້ນອີກ. ຜູ້ຊາຍນີ້ໜັກກວ່າຜູ້ຍິງເນາະ. ໂດຍ. ເພາະວ່າຜູ້ຍິງນີ້ເພິ່ນມີແຕ່ໄປຕັດເນາະ. ໂດຍ. ຕັດລຳແລ້ວກໍຕັດອັນອອກຈາກງວງມັນເນາະ. ໂດຍ. ແຕ່ຜູ້ຊາຍນີ້ທັງແບກຂຶ້ນລົດທັງກົ້ນເນາະ. ໂດຍ. ໜັກກວ່າຜູ້ຍິງເດ້ ມັນກະໄດ້ໃຊ້ແຮງຫຼາຍກວ່າ. ໂດຍ. ເນາະ ຜູ້ຍິງນີ້ບໍ່ຄ່ອຍໜັກປານໃດ. ແຕ່ວ່ານ້ອງສາວກະຍັງຢູ່ນຳຢູ່ເນາະ? ໂດຍ. ນ້ອງສາວວ່າກະ ນ້ອງສາວກໍຢາກຊິເມືອແລ້ວລະວ່າ. ຢາກເມືອແລ້ວ? ໂດຍ ລະວ່າຂ້ອຍວ່າອົດກ່ອນ ໃຫ້ແລ້ວກ່ອນ. ເອົາຫຼານກ່ອນ ແລ້ວເມືອ. ໂດຍ. ປົກກະຕິແລ້ວເດັກນ້ອຍເນາະ. ໂດຍ. ຢາກເມືອແລ້ວ 10 ປາຍມື້ແລ້ວຈັກປະມານ. ແມ່ນ. 10 ປາຍມື້ແລ້ວເນາະ. ໂດຍ. ກໍມີແຕ່ວ່າໃຫ້ລາວອົດເອົາເນາະ. ໂດຍ. ຂຶ້ນເຮືອນຂຶ້ນຊານແລ້ວ ພຸ້ນແຫຼະ ຄຳວ່ານັ້ນກໍໄດ້ ຄັນຊິເມືອກໍຍັງຍາກວຽກ ລາວກໍໄດ້ໄປເອົາເຫື່ອເອົາແຮງເນາະ. ຍັງສວນມັນຍັງຫຼາຍຢູ່ເນາະ ຊ່ວງນີ້ເນາະ. ໂດຍ ຍັງຫຼາຍ. ໄປກະຖືວ່າຍັງບໍ່ທັນໄດ້ແບບວ່າເບິດຫັ້ນນະ ມັນໄປກໍໄດ້. ເຫັນແລ້ວບໍ່ ຊ່າງຊຽງເພິ່ນ? ເຫັນແລ້ວບໍ່? ຍັງ. ອໍ ຊ່າງຊຽງລາວມາເຮັດຫຼັງຄານະ. ໂດຍ ຊ່າງຊຽງເຮັດແລ້ວ ແຕ່ວ່າ ອັນລາວຖືກມັດຫັ້ນນະ. ອັນລາວ ເຂົາມັດໄວ້ແລ້ວ ລາວເດ້. ມັນເປັນຫຍັງ? ຈັກແຫຼະ ຄືວ່າຜີເຂົ້າບໍ່ ຫຼືວ່າຈັ່ງໃດ? ເຂົາມັດເຊືອກໄວ້. ຜີເຮັດບໍ່ ຫຼືວ່າຈັ່ງໃດ? ແພຕະລູກມັດໄວ້ ເຫັນບໍ່ໃນຄລິບຂອງຊຽງ? ຍັງ. ໜ້າຈະຜີແຫຼະພີ່ນ້ອງເນາະ. ໄດ້ຍິນວ່າມື້ວານນີ້ ໝໍລະ ໝໍເປົ່າ ຫຼືວ່າໝໍຜີນະ ມາແຕ່ປາກເຊ. ໂດຍ. ມາທັນໄດ້ເປົ່າຊ້ຳບາດ ລຸກກອງແກງຢ້ານ. ໂດຍ. ຍັງບໍ່ທັນໄດ້ເຫັນເລີຍພີ່ນ້ອງເອີຍ. ດຽວຈັ່ງໃດມື້ນີ້ແຫຼະ ປະມານນັ້ນກໍໄປຢ້ຽມໄປຢາມເບິ່ງເນາະ. ໂດຍ. ຕະປູມັນເດ້ງຂຶ້ນໄດ້ເນາະ. ໂດຍ. ໄມ້ມັນຫ່ຽວເດ້ ມີແຕ່ວ່າເອົາຄ້ອນມາຕອກອີກ. ໂດຍ. ຊັ້ນມັນເກາະກົ້ນເດ້. ໂດຍ. ແຕ່ເກົ່າ ແຕ່ເກົ່າທີ່ເຈົ້າເຫັນນະ ເຫັນບໍ່? ມີແຕ່ ເກາະກົ້ນ ແຕ່ວ່າເຮົາມາຕອກອີກ ເຫັນບໍ່? ໂຄແຕ່ລະອັນ. ໂດຍ. ໂຄເພິ່ນຫຼາຍແຮງ. ໄປສະລົງເບິ່ງນຳເພິ່ນ ບໍ່ໄດ້ເພິ່ນມາ. ໂດຍ. ໄປນ້ຳ ເອົາ ນ້ຳປະປາ ພີ່ນ້ອງເອີຍ. ໄປ ໄປ. ມີແຕ່ວ່າຕໍ່ຈາກເຮືອນນ້ອງອອນແລ້ວບໍ່ເນາະ? ອຶບ ຮຶບ ຮຶບ. ໂດຍ. ຮຶບ ຮຶບ. ສະບາຍດີເດີ. ສະບາຍດີນ້ອງຈັນ. ສະບາຍດີນ້ອງບຸນ. ໄດ້ຍິນຂ່າວບໍ່ຄ່ອຍຢູ່ເຮືອນບໍ່? ໂດຍ. ໄປໃສດຽວນີ້? ຄື ໄປເອົາແຮງ. ໄປຢູ່ກັບມັນ. ຫາມັນ ກິນກັບມັນ. ໂດຍ ສະບາຍດີ. ໂດຍ ໂດຍ. ມີແຕ່ເພິ່ນເວົ້ານຳດິນເພິ່ນນະ ກໍມີຢູ່ດອກໃນເຊັນຊື້ຂ້ອຍ. ໂດຍ. ຊິມາເຊັນມາຫາກັບບ້ານເພິ່ນນະນະ. ເວົ້າຊ້າໆນະເຈົ້ານະ ຟັງບໍ່ທັນນະນີ້. ເວົ້ານຳຍ່າງນຳລະ ຟັງຄົນໄວໆໄປ. ຄຳເລີຍເວົ້ານີ້ ວ້າຍ ເຈົ້າໄຫຼລຸດໆເນາະ. ໂອ້ ເຂົ້ານ້ຳປະປາເນາະ. ບາງທີເບິ່ງທາງໂຄ້ງເພິ່ນວ່າ ຊິຂຸດມາທາງໃດ ຮູໃດ ມາແບບໃດ. ຫຼາຍແມັດເດ້ນີ້ນະ. ຕີມາຄືໂຕແອວເຮັດແລ້ວ ຮອດໄດ້ 50 ແມັດ ເນາະ. ຊື້ທໍ່ເດ້ເນາະ. ຕັ້ງແຕ່ເຮືອນນ້ອງອອນມາ ໄດ້ຢູ່ປະມານ 10 ເຊັນ. ບັດນີ້ລາຄາເທົ່າໃດບັດນີ້? 5 ລ້ານ ໃນລາຄາລວມລາຄາ 8 ແມັດ. 5 ລ້ານນະ ເພິ່ນແຖມແຕ່ 8 ແມັດ. ແຕ່ວ່າອັນທໍ່ຊື້ເອງອັນນີ້ນະ ມັນໄກເດ້. ແມ່ນ. ແມ່ນຢູ່ແລ້ວ. ຂຸດເອງອີກ. ຂຸດເອງ. ໂອ້ ແນ່ນອນຢູ່ແລ້ວ. ໂດຍ. ເຂົ້າເຮືອນເຂົ້ານ້ອງເຈືອງອີກແລ້ວເນາະ. ຂຸດນີ້ປະມານ ບໍ່ເລິກຕິ. ໂດຍ. ກໍປະມານພຽງຫົວເຂົ່າບໍ່? 50 ເຊັນນີ້ກໍໄດ້. ຄືບລົງໄປເນາະ ຄືບສອງຄືບ. ເພື່ອຢ້ານເຈົ້າສຽມຊັບ. ພຽງຫົວເຂົ່າໂລດ. ເອົາ ຖ້າຕື້ນດີໆ ມັນແຕກງ່າຍ. ວ່າໄດ້ຖາມທາງອັນເຈົ້າຂອງດິນນຳ. ອັນລາວຢູ່ເຮືອນຢູ່ບໍ່ເຈົ້າ? ລາວໄປແລ້ວ. ອັນເມຍລາວຢູ່ຢູ່ບໍ່? ເມຍລາວຢູ່. ຫາເມຍລາວ. ໄດ້ຂຸດແລ້ວກະ ຂຸດແລ້ວ ແລ້ວກະດຽວເພິ່ນມາຕິດຕັ້ງເອງດອກ. ໂດຍ. ໄດ້ ໄດ້ ໄດ້ໃຊ້ນ້ຳໄວ້ເນາະ ຂຸດໄວ້ກະເພິ່ນມາໄວ. ຂຸດກໍຕ້ອງຫາຊອກແຊກໄປແດ່ເນາະ ຫາກຖາມເມຍລາວບໍ່ຄ່ອຍນັ້ນເນາະ. ຍັງບໍ່ ຢ້ານບໍ່ສຸດຂາດ. ບໍ່ສຸດຂາດດອກ. ຢ້ານລາວບອກໃຫ້ ເພາະວ່າທັງ ຜົວເກົ່າ. ລາວອັນ ລາວໄປໃສເກາະ? ຜົວລາວນະ ຈັກແຫຼະ. ຜົວລາວບໍ່ຄ່ອຍຢູ່ນະ. ຄັນວ່າອັນນັ້ນກະນີ້ເດ້ ຄັນວ່າຖາມເມຍບໍ່ສຸດແລ້ວກໍລໍຖາມຜົວ. ແມ່ນ ເພາະວ່າຜົວລາວ ລາວຊິຮູ້ວ່າເອົາໄປເສັ້ນນັ້ນເສັ້ນນີ້ມາກກວ່າເນາະ. ເມຍນີ້ຊິບໍ່ຄ່ອຍຮູ້ດອກ. ສຸດນຳຜົວຄືເກົ່າເນາະ. ເອົາຈັ່ງຊີ້ກໍໄດ້ ແຕ່ດຽວລໍເບິ່ງຈັກໜ້ອຍກ່ອນເນາະ ຈັ່ງຈະເຮົາມາ. ບັດນີ້ເຮົາມາຖາມເລື່ອງໂຕນີ້ ອ້າຍບ່າວຄຳຕອບ ມື້ໃດມື້ດີມື້ງາມໄປຫາແລ້ວບໍ່? ຍັງ. ເພາະວ່າອ້າຍຂຶ້ນມາພ້ອມໜ້າພ້ອມຕາ. ແມ່ນແລ້ວ ຂຶ້ນມາພ້ອມກັນໄດ້ນີ້. ໂດຍ. ເພາະວ່າຈັ່ງເທື່ອບາງຄົນລົງໄປຈັ່ງຊີ້ມັນ ເມືອອີກເດ້. ເຫັນພ້ອມໜ້າພ້ອມຕາກັນນະ. ດຽວເມືອອີກໄດ້ນີ້. ດຽວເອົາມື້ເຫິງໄດ້ ເມືອອີກໄດ້ນີ້. ຜູ້ໄດ້ຍິນເມື່ອກີ້ນີ້ວັນທີ 9. ເອົາວັນທີ 9 ທັນຢູ່. ວັນສຸກ. ວັນສຸກແຫຼະພໍ່. ຄັກຢູ່ໄດ໋ເນາະ ວັນທີ 9 ວັນສຸກ. ເພາະວ່າວັນສຸກແຫຼະຄັບ. ນອນສະໜຸກສະໜານນອນ. ໂດຍ. ມີແຕ່ສຸກ ມີແຕ່ນອນ ມີແຕ່ນອນຢູ່ຊື່ບໍ່ໄດ້ເດ້. ເຮັດວຽກເຮັດງານເນາະ. ເອົາອັນວັນສຸກມາມັດຈຳນະບໍ່ໄດ້ເດ້ເນາະ. ເຮັດໄດ້ຊະ. ສະຫຼຸບເອົາງ່າຍໆຊະ ເລີ່ມໃໝ່ເລີຍ ເອົາມື້ໃດກັນແນ່? ວັນສຸກ. ວັນທີເທົ່າໃດ? ວັນທີ 9 ແລ້ວຫວາ? ວັນທີ 9. ມື້ນີ້ວັນທີ 5. ໂອ້ ວັນສຸກວັນທີ 9. ຂອງເຮືອນນີ້ມັນຊິຖືກແຕ່ເລກ 9 ເດ້ນີ້. ມື້ຕັ້ງກໍເລກ 9 9 ຄ່ຳ 9 ໂມງ 9 9 ໂມງອີກ ອີກ 9 ຢູ່ວ່າມື້ນັ້ນກໍວ່າ ມື້ຂຶ້ນກໍເອົາ 9 ໂມງອີກ ລູກກໍເກົ້າຄົນອີກ ເອົາ ຈັດໄປ ເມຍເກົ້າຄົນອີກບໍ່? ໂອ້ ບໍ່ໄດ້ ຕາຍ ບໍ່ໄດ້ ບໍ່ໄດ້ເນາະ ໂອ້ ບໍ່ໄດ້ ເດ້ ຕາຍ ແບ່ງເວລາບໍ່ໃຫ້ບໍ່ພໍ ເນາະ ຕຽງເນາະ ໂດຍ ໂອ້ ເອົາ ດຽວ ເອົາ ຢອກເດີ ແຈ້ງພີ່ແຈ້ງນ້ອງນຳກັນເລີຍຊັ້ນເນາະ ໂດຍ ວັນທີ 9 ຕົງກັບວັນສຸກເນາະ ມື້ນີ້ວັນຈັນເນາະ ໂດຍ ອີກ ພີ່ນ້ອງເນາະ ເລື່ອງອາຫານການກິນກໍເຮົາຊິແຊງເບິ່ງນຳກັນນີ້ແຫຼະ ເວົ້າແລ້ວເນາະ ມີສ່ຳໃດກໍສ່ຳນັ້ນ ສ່ຳນັ້ນ ມີສ່ຳໃດກໍເອົາສ່ຳນັ້ນ ຕ້ອງຫຍັງມາກມາຍເດີ ບໍ່ມີກໍ ເອົາແບບລຽບງ່າຍ ບໍ່ມີກໍບໍ່ກິນເນາະ ເອົາແບບລຽບງ່າຍ ແຕ່ວ່າປະເພນີແບບຄືເຈົ້າເຮັດຜູກຄໍຕໍ່ແຂນເທົ່ານັ້ນ ເຈົ້າເຮັດເອງເລີຍເດີ ມີແຕ່ຊິມາສະແດງຄວາມຍິນດີນຳ ກໍຖ້າວ່າຜູກແຂນໄດ້ກໍແມ່ນຜູກເນາະ ແຕ່ວ່າທາງນີ້ເພິ່ນບໍ່ນິຍົມຜູກເນາະ ຜູກໄດ້ຢູ່ຕິເນາະ ຜູກໄດ້ຢູ່ ຜູກໄດ້ຢູ່ບໍ່ທາງເຈົ້າ? ຜູກໄດ້ແຫຼະ ບໍ່ໄດ້ ບໍ່ແມ່ນພະເຢຊູຕິເນາະ? ບໍ່ແມ່ນ ແຕ່ວ່າບໍ່ແມ່ນພະເຢຊູນີ້ຜູກໄດ້ເນາະ ໄດ້ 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 ຍົກເວັ້ນ ຍົກເວັ້ນ ແຕ່ວ່າບໍ່ມີພາຂວັນເດ້ ເປັນກະໂຕກມາຊື່ໆ ກະ ຊູແບບນີ້ຄື ກະສະບາຍເດ້ ບໍ່ມີພາຂວັນນີ້ກະສະບາຍຄືກັນເດ້ ແມ່ນບໍ່? ເພາະວ່າມີພາຂວັນນີ້ມັນກະຫຍຸ້ງຍາກໄປອີກເນາະ ບໍ່ມີອີກຕົວນັ້ນ ມັນມີແຕ່ອັນນັ້ນ ເງິນ ເງິນເກົ່າ ເງິນໃບ 500 ເກົ່າເລີຍ ໂອ້ ມີ 500 ເກົ່າບໍ່? ໂດຍ ແລ້ວກໍ ມີກີບຢູ່ບໍ່? ກີບ ກີບຫົວນຳ ກີບກໍມີ ເງິນ ໂອ້ ເງິນຫ້າງເດ້ ເງິນຫ້າງເດ້ ເງິນຫ້າງບໍ່ມີແລ້ວ ບໍ່ມີບໍ່? ໝົດແລ້ວດຽວນີ້ເງິນຫ້າງ ເງິນຫ້າງນີ້ຂ້ອຍເຫັນຢູ່ບ້ານອັນນ້ອຍແຕ່ກ່ອນ ໂດຍ ແຕ່ວ່າ ສ່ວນຫຼາຍເງິນຫ້າງນີ້ເພິ່ນຊິເອົາໄວ້ນຳໝໍຜີໝໍຫຍັງພຸ້ນແຫຼະ ໝໍທີ່ເພິ່ນເປົ່າ ແມ່ນ ເພິ່ນທຳໃສ່ ພິທີ ທຳພິທີເພິ່ນເນາະ ມີ ຊິມີແບບນັ້ນ ແມ່ນຢູ່ ສ່ວນຫຼາຍ ແມ່ນຢູ່ ຂ້ອຍເຫັນຢູ່ ເງິນຫ້າງຄືຫ້າງໝູນີ້ນະ ແມ່ນ ເປັນຫ້າງຄືເຮືອນີ້ ເຮືອນ້ອຍ ແມ່ນ ເງິນຫ້າງເນາະ ເງິນຫ້າງ ໂດຍ ເອີ້ນເງິນຫ້າງ ໄດ້ມື້ໄດ້ວັນຊະເນາະ ຮຽບຮ້ອຍແລ້ວເນາະ ໂດຍ ທາງ ແຕ່ວ່າວຽກຕົວນີ້ອາດຊິແລ້ວກ່ອນຢູ່ດອກ ໃຫ້ນ້ຳເຂົາແລ້ວກ່ອນ ພໍດີແລ້ວ ແມ່ນແລ້ວ ນີ້ແຫຼະ ຂ້ອຍກໍດຽວພໍ້ລາວກໍຊິນັ້ນຂະຫຍາຍທີ່ແລ້ວນີ້ ໂອ້ ແລ້ວເລີຍເນາະ ມີເຂົ້າເລື່ອງລາວຂະຫຍາຍທີ່ບໍ່ນີ້ ຂະຫຍາຍທີ່ນີ້ແລ້ວນີ້ ອໍ ເຈົ້າໄປເຮັດບຸນນີ້ໄດ້ນີ້ເນາະ ໂດຍ ມາພ້ອມກັນເລີຍ ໂດຍ ມັນບຸນສອງສາມຊັ້ນນີ້ໄດ້ນີ້ ແຕ່ວ່າເຮົາຊື້ນີ້ກໍ ເຮົາຊື້ນີ້ກໍມີແຕ່ຊື້ວ່າອັນ ແຕ່ອັນນີ້ກັບເຈົ້າຂອງກໍໄດ້ເນາະ ບໍ່ອັນນັ້ນກໍໄດ້ເນາະ ເຮົາຄຸຍກັນເອງກໍໄດ້ ເພາະວ່າມັນແຄ່ຕົວຂະຫຍາຍເນາະ ຂະຫຍາຍຊື່ ມັນບໍ່ແມ່ນຊື້ແບບແລກໆເນາະ ຂະຫຍາຍອອກ ອອກຈັກແມັດເພິ່ນເວົ້າ ເພິ່ນເວົ້າມື້ນັ້ນໃຫ້ໄດ້ແຕ່ 4 ເນາະ 4 ແມັດ ທາງລະ 4 4 ກໍຮອດແລ້ວຜູ້ເນາະ ອັນນ່າຕໍ່ໄຜ່ພຸ້ນເນາະ ຊິປະມານນັ້ນແຫຼະ ປະມານຕໍ່ໄຜ່ແຫຼະ ປະມານຕໍ່ໄຜ່ ນັ້ນກໍຊິເກືອບຮອດອັນນ່າ ກຸກກໍບົງພຸ້ນແຫຼະ ບໍ່ຮອດໃດ ບໍ່ຮອດດອກ ໃກ້ຢູ່ເນາະ ໂອ້ ກວ້າງເດ້ສະບາຍນີ້ ກວ້າງແລ້ວ ຄັກແລ້ວບັດ ນັ້ນແຫຼະ ທາງແມ່ເພິ່ນວ່າຢາກຂະຫຍາຍໃຫ້ໜ້າເຮືອນລາວກວ້າງ ລາວເອົາລູກມາສອງຄົນ ພໍໄດ້ແລ່ນຫຼິ້ນນີ້ເດ້ ແລ່ນເຕະບານ ເອົາລູກເຈົ້າສອງຄົນນີ້ເດ້ເນາະ ອັນນີ້ກໍເປັນເຮືອນພໍ່ເຮືອນແມ່ ແຕ່ອະນາຄົດກໍອີກຫຼັງໜຶ່ງເນາະ ແຕ່ງເມຍໃຫ້ອັນພະລັກນ້ອຍ ໃນໂດດດຽວກັນເລີຍ ໂດຍ ໂອ້ ດີໃຈນຳເດີ ນ້ອງຕຽງເດີ ໂດຍ ເນາະ ໂອ້ ສະແດງວ່າເຮົານີ້ຊິໄດ້ຕິດຕາມເລື່ອງລາວນຳກັນອີກຫຼາຍເລື່ອງຢູ່ເດ້ນີ້ເນາະ ໂດຍ ເລື່ອງຍັງບໍ່ໄດ້ຈົບຢູ່ ຍັງ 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 ໂດຍ ເນາະ ນຳເລື່ອງນ້ຳ ແລ້ວກໍເລື່ອງເຮືອນນຳ ໂດຍ ໂອ້ຍ ຍັງສອງສາມຢ່າງ ເອົ້າ ລຸ້ນນຳກັນ ຈະວ່າມີແນວດີມາອີກບໍ່ຈັກ ວ່າ ມີ ເນາະ ຫ້ອງນ້ຳ ເຊີໄພຈັກເນາະ ເຊີໄພມາອີກຈັກມື້ ອັນຊິຂຶ້ນເຮືອນນີ້ ເດີ ກ່ອງເປັດສີນາປຸໄວ້ທາງຫຼັງຄາໂລດ ລົດຈົງລົດຈັກອີກຈັກຕິ ມີບໍ່? ແພງໄດ້ຂ້ອຍ ຍັງຢູ່ບໍ່ທາງນີ້? ຍັງຢູ່ບໍ່? ໂອ້ ລົດຈັກໄປແລ້ວຄັນນີ້ນະ ໄປແລ້ວບໍ່? ຂາຍຫວຽດຊະ ຂາຍຫວຽດບໍ່ນະ? ນອກແລ້ວ ລົດຄັນນີ້ເຂົາເມືອຂີ່ຢູ່ບ້ານ ໂອ້ ຄັກເດ້ນີ້ ເອົາລຸກມາພີ້ກ່ອນບັດນີ້ລະ ເອົາຄຸຍໂອ້ລົມນຳເພິ່ນກ່ອນ ເນາະ ເອົາ ມາຈະມາຮ່ວມຍິນດີເທົ່ານັ້ນ ບໍ່ຈັນພີ່ນ້ອງ ໂດຍ ໂດຍ ແລະ ວັນທີ 9 ວ່າຊັ້ນເນາະ ໄປ ດຽວຂ້ອຍໄປຫາທາງເມຍລາວກ່ອນເນາະ ໄປ ລົມເບິ່ງເນາະ ໄປ ໄປເນາະ ໂອ້ ລູກສາວລາວບໍ່ໄດ້ອອກມາເລີຍບໍ່? ເກັບໂຕ ເກັບໂຕເລີຍເນາະ ເວົ້າລາວໄດ້ແລ້ວບໍ່ນ້ອງສາວເຈົ້ານີ້? ເວົ້າລາວໄດ້ເດ້? ບໍ່ໄດ້ ບໍ່ໄດ້ຢູ່ ໂດຍ ຍັງບໍ່ໄດ້ຢູ່ ສະບາຍດີ ສະບາຍດີ ມື້ໃດລາວຊິເວົ້າໄດ້ລະ? ເຈົ້າກໍສອນລາວຢູ່ບໍ່? ເຮົາສອນ ລາວບໍ່ກ້າເວົ້າ ສອນບໍ່ກ້າເວົ້າ ເອີຍ ລາວ ໂອ້ຍເນາະ ສອນແນວໃດກໍບໍ່ກ້າເວົ້າຕິ ໂດຍ ເອົາ ຄັກແລ້ວບັດນີ້ ນອນ ໄດ້ນອນເຢັນນີ້ ໂດຍ ນີ້ພີ່ນ້ອງເອີຍເນາະ ນອນຢູ່ຮົ່ມນີ້ເຢັນຈ້ອຍໆເນາະ. ໃກ້ມື້ໃກ້ວັນແລ້ວພີ່ນ້ອງເອີຍ. ກໍໄຟນີ້ແມ່ນອອກອີກແລ້ວຈັກບໍ່? ຮະ? ໂອ້ ມີຫຍັງເຈາະນີ້ບໍ່? ເອົາຊະພີ່ນ້ອງເນາະ ຈັ່ງໃດກະພົບເຈີກັນໃໝ່ເນາະ. ມື້ນີ້ກະມາຖາມຂ່າວຖາມຄາວ ແລ້ວກະຊິແຈ້ງບອກເລື່ອງຊິຂະຫຍາຍດິນອອກເນາະ ຂະຫຍາຍໄປທາງນັ້ນພີ່ນ້ອງເນາະ. ໄປຊະພີ່ນ້ອງເນາະ ພົບເຈີກັນ. ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເນາະ. ໄປແລ້ວ ສະບາຍດີເດີເນາະ. ໄປໆ ເນາະ.